ໃນວັນທີ 8 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ ໄດ້ມີກອງປະຊຸມສະຫຼຸບຖອດຖອນບົດຮຽນການຈັດຕັ້ງປະຕິບັດວຽກງານສື່ສານລະດົມຊຸມຊົນໃຫ້ວັກຊີນກັນພະຍາດໂປລິໂອ ປີ 2025 ຫາ 2026 ພາຍໃຕ້ການເປັນປະທານຮ່ວມຂອງ ດຣ. ວັນນະໄຊ ຊາດຕະກູນ ຮອງລັດຖະມົນຕີກະຊວງສາທາລະນະສຸກ ແລະ ທ່ານ ວິນລາສ ໂອເລັງເຊຟ ດູລານີ ຜູ້ຕາງໜ້າອົງການຢູນິເຊັບປະຈຳລາວ. ດຣ. ວັນນະໄຊ ຊາດຕະກູນ ໄດ້ກ່າວວ່າ ກອງປະຊຸມຄັ້ງນີ້ແມ່ນໄດ້ທົບທວນຄືນກ່ຽວກັບການໂຄສະນາລະດົມຊຸມຊົນ, ການມີສ່ວນຮ່ວມຂອງຊຸມຊົນ, ການໄດ້ຮັບຂໍ້ມູນຂອງຊຸມຊົນ, ບົດບາດໜ້າທີ່ຂອງຜູ້ນຳຊຸມຊົນ, ການຈັດຕັ້ງບ້ານ, ສະຫະພັນແມ່ຍິງ, ຊາວໜຸ່ມ, ແນວລາວສ້າງຊາດ, ອາສາສະໝັກ ແລະ ຜູ້ຊົງຄຸນວຸດທິໃນຂັ້ນຊຸມຊົນ. ແຕ່ລະພາກສ່ວນທີ່ກ່າວມານັ້ນ ຈະຕ້ອງເຮັດຫຍັງແດ່ໃນຊຸມຊົນຂອງຕົນ. ນອກຈາກນັ້ນກໍຖອດຖອນບົດຮຽນໃນການເຂົ້າເຖິງເດັກທີ່ພາດໂອກາດ, ຄົວເຮືອນເຄື່ອນຍ້າຍ, ກຸ່ມຊົນເຜົ່າ ແລະ ກຸ່ມປະຕິເສດວັກຊີນຂອງບາງກຸ່ມ, ທົບທວນຄືນກ່ຽວກັບຄຸນນະພາບ ແລະ ຄວາມຈະແຈ້ງຂອງຂໍ້ຄວາມສຳຄັນຂອງການໂຄສະນາ ແລະ ການລະດົມຊຸມຊົນ, ລວມທັງການນຳໃຊ້ໂປສເຕີ, ວິທະຍຸ, ໂທລະໂຄ່ງ, ສື່ສັງຄົມອອນລາຍ ແລະ ທັກສະຕ່າງໆ ໃນການສື່ສານຕ່າງໆ, ລວມທັງຈະພັດທະນາຮູບແບບໃໝ່ ຫຼື ນະວັດຕະກຳອັນໃໝ່ ແລະ ທັນສະໄໝ ເພື່ອໃຫ້ຂໍ້ມູນຂ່າວສານໄດ້ເຂົ້າເຖິງກຸ່ມເປົ້າໝາຍໂດຍໄວ ແລະ ມີຄຸນນະພາບ. ທັງນີ້ກໍເພື່ອເປັນການເພີ່ມອັດຕາປົກຄຸມວັກຊີນກັນພະຍາດ, ໂດຍສະເພາະແມ່ນພະຍາດໂປລິໂອ ແລະ ພະຍາດໝາກແດງ. ທາງກະຊວງສາທາລະນະສຸກ ກໍຄືສູນສຸຂະພາບແມ່ ແລະ ເດັກ ຮ່ວມກັບຄູ່ຮ່ວມພັດທະນາ ກໍໄດ້ຈັດຕັ້ງປະຕິບັດຂະບວນການຢອດວັກຊີນກັນພະຍາດໂປລິໂອ ແລະ ວັກຊີນກັນພະຍາດໝາກແດງໃຫຍ່, ໝາກແດງນ້ອຍ ເພີ່ມໃຫ້ກຸ່ມເດັກນ້ອຍລຸ່ມ 5 ປີໃນຂອບເຂດທົ່ວປະເທດ, ເພື່ອຮັບປະກັນໃຫ້ເດັກນ້ອຍໃນກຸ່ມເປົ້າໝາຍທຸກຄົນ ທັງໃນຕົວເມືອງ ແລະ ຊົນນະບົດ ໄດ້ຮັບວັກຊີນທຸກຖ້ວນໜ້າ, ໂດຍບໍ່ໃຫ້ມີເດັກຄົນໃດພາດໂອກາດໃນຂະບວນການວັກຊີນໃນຄັ້ງນີ້.